ພັກຮາກຖານສະຫະພັນແມ່ຍິງແຂວງຈຳປາສັກ ປະເມີນເປັນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2025. ກອງປະຊຸມປະເມີນໜ່ວຍພັກຮາກຖານສະຫະພັນແມ່ຍິງແຂວງຈຳປາສັກ ເປັນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2025 ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 23 ທັນວານີ້ ຢູ່ທີ່ຫ້ອງປະຊຸມຂອງຫ້ອງການສະຫະພັນແມ່ຍິງແຂວງ ໂດຍການໃຫ້ກຽດເປັນປະທານຂອງສະຫາຍນາງ ພູໄພທອງ ພິມມະວົງສາ ກຳມະການພັກແຂວງ, ເລຂາໜ່ວຍພັກຮາກຖານ, ປະທານສະຫະພັນແມ່ຍິງແຂວງ. ເຂົ້າຮ່ວມມີສະຫາຍນາງ ວັນຄຳ ແສງສະຫວ່າງ ປະທານກວດກາໜ່ວຍພັກຮາກຖານ, ມີຄະນະກຳມະການປະເມີນຜົນຂັ້ນແຂວງ ແລະ ສະມາຊິກພັກພາຍໃນໜ່ວຍພັກຮາກຖານສະຫະພັນແມ່ຍິງແຂວງ ເຂົ້າຮ່ວມທັງໝົດ 24 ສະຫາຍ. ໃນກອງປະຊຸມ, ສະຫາຍນາງ ວັນຄຳ ແສງສະຫວ່າງ ປະທານກວດກາໜ່ວຍພັກຮາກຖານ ກໍໄດ້ລາຍງານການກະກຽມ ແລະ ການດຳເນີນກອງປະຊຸມ ພ້ອມຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ໂດຍຍົກໃຫ້ເຫັນຜົນງານການນຳພາດ້ານການເມືອງ, ແນວຄິດ, ການຈັດຕັ້ງ, ແບບແຜນວິທີນຳພາ ແລະ ການປະຕິບັດໜ້າທີ່ການເມືອງ ກໍຄືວິຊາສະເພາະຕ່າງໆ, ການນຳພາອົງການຈັດຕັ້ງມະຫາຊົນ ແລະ ລັດຖະກອນ. ຜ່ານການກວດກາປະເມີນຜົນຕົວຈິງ ສາມາດຈັດປະເພດສະມາຊິກພັກປະເພດແຂງ, ໜ່ວຍພັກມີສະມາຊິກພັກທັງໝົດ 23 ສະຫາຍ, ຍິງ 22 ສະຫາຍ, ມີໜ້າເຂົ້າຮ່ວມປະເມີນ 23 ສະຫາຍ, ຈັດປະເພດແຂງ 23 ສະຫາຍ. ໃນວາລະກອງປະຊຸມ, ຄະນະກຳມະການປະເມີນຜົນຂັ້ນແຂວງກໍໄດ້ມີຄຳເຫັນຕີລາຄາດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ວິທີການປັບປຸງແກ້ໄຂໃນຕໍ່ໜ້າ ເພື່ອເນັ້ນປັບປຸງບາງເນື້ອໃນໃຫ້ມີຄວາມອຸດົມສົມບູນຂຶ້ນຕື່ມ. ຕອນທ້າຍກອງປະຊຸມ, ສະຫາຍປະທານກອງປະຊຸມກໍໄດ້ມີຄຳເຫັນໂອ້ລົມຊີ້ທິດເຍືອງທາງຕື່ມອີກ.